ຂໍນອບນ້ອມແດ່ພໍ່ແມ່ຄູບາອາຈານ, ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມຍາດຕິທຳທັງຫຼາຍ. ຕອນນີ້ຄະນະພະທຸດົງທຳມະຍັດຕາ ກໍໄດ້ອອກຈາກບ້ານດອນຂາວ ເມືອງທ່າວັງທອງ ແຂວງສະຫວັນນະເຂດ ເພື່ອຈະໄປພັກຢູ່ບ້ານຕັງຫວາຍ ວັດພູກະປີດ ວັດພະອາຈານເມດຕາເນາະ. ຕອນນີ້ກະຄະນະພະທຸດົງ ພໍ່ຂາວແມ່ຊີ ກຳລັງເດີນທາງລົງເຊ ລົງເຊບັງຫຽງເນາະ ເພື່ອຈະໄປຂຶ້ນບັກຢູ່ເຊ. ອັນນີ້ຄະນະພະທຸດົງກະກຳລັງຈະຂ້ວມແມ່ນ້ຳເດີ ອອກຕົນຍາດໂຍມ. ອັນນີ້ຄືຄະນະພະທຸດົງທຳມະຍັດຕາກໍໄດ້ເດີນ, ເມື່ອຄືນນີ້ກໍຝົນຕົກຮ່ຳເນາະ, ຕື່ນມາເຊົ້າມາກໍເດີນທາງຂ້ວມບັກຕໍ່. ຖ້າຫາກອອກຕົນຍາດໂຍມທ່ານໃດເລື່ອນເຫັນຄລິບນີ້ ຂໍໃຫ້ເປັນບຸນເປັນກຸສົນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ ຝາກແຊເອົາບຸນແດ່ເດີ ສັດທາອອກຕົນຍາດໂຍມເດີ. ສາທຸ ສາທຸ.